ປີນີ້ຊາວສວນກາເຟລາວໄດ້ຮັບຊັບເຕັມໆ ເພາະຜົນຜະລິດດີ, ລາຄາກາເຟກໍດີ, ແຕ່ກໍມີບາງປາກົດການຫຍໍ້ທໍ້ທີ່ກຳລັງຄຸກຄາມຊາວສວນກາເຟ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງສວນກາເຟໃນປັດຈຸບັນ, ເພາະວ່າປີນີ້ຖືວ່າຜົນຜະລິດອອກມາດີເນາະ ແລະກໍລາຄາຂາຍກາເຟກໍຄ່ອນຂ້າງທີ່ຈະດີ, ບາງຄົນກໍຈົນຂັ້ນລ່ຳລວຍຈາກການຂາຍກາເຟໃນປີນີ້. ປີນີ້ສະພາບອາກາດຖືວ່າເອື້ອອຳນວຍກວ່າທຸກໆປີເນາະ, ເຮັດໃຫ້ສວນກາເຟຄ່ອນຂ້າງທີ່ຈະມີຜະລິດຕະພັນອອກມາດີເນາະ, ກໍຄືຜົນຜະລິດອອກມາດີກວ່າທຸກປີທີ່ຜ່ານມາ. ຄວາມຕ້ອງການກາເຟໃນຕະຫຼາດໂລກກໍເພີ່ມສູງຂຶ້ນ, ເພາະວ່າກາເຟບາງສາຍພັນກໍຄືຂາດຕະຫຼາດ, ສົ່ງຜົນໃຫ້ກາເຟດິບນີ້ຄ່ອນຂ້າງທີ່ຈະດີດໂຕຂຶ້ນສຳລັບລາຄາໃນຕະຫຼາດໂລກ. ມາຮອດທ້າຍປີ 2025 ຕໍ່ໃສ່ 2026 ຖືວ່າເປັນຊ່ວງທ້າຍໆຂອງການເກັບກ່ຽວກາເຟ, ເຊິ່ງວ່າຕອນນີ້ກໍຈະພາກັນເກັບຂາຍເກືອບວ່າໝົດສວນແລ້ວເນາະ. ຊ່ວງນີ້ອາກາດກໍໜາວເຢັນເນາະ, ເຖິງຂັ້ນວ່າເຢັນຈັດໃນຕອນເຊົ້າ, ເຊິ່ງວ່າກຳລັງຄຸກຄາມເລື່ອງຂອງຊາວສວນກາເຟທີ່ຫາກະປູກໃໝ່, ໂດຍສະເພາະຕົ້ນກາເຟທີ່ຍັງນ້ອຍ, ກໍຄືມັນມີນ້ຳໝອກທີ່ຕົກລົງມາ ແລ້ວກໍກາຍເປັນນ້ຳຄ້າງທີ່ເປັນນ້ຳແຂງ, ກໍຄືເຮັດໃຫ້ຕົ້ນກາເຟນີ້ຖືກແຊ່ແຂງຕາຍທັງຢືນເນາະ. ເຊິ່ງວ່າອຸນຫະພູມປີນີ້ຄ່ອນຂ້າງທີ່ຈະລົງຕ່ຳຫຼາຍ, ສົ່ງຜົນໃຫ້ເກີດຜົນກະທົບເຕັມໆຕໍ່ກັບຊາວສວນກາເຟໃນພື້ນທີ່ຂອງພູພຽງບໍລິເວນ ຫຼືວ່າເຂດປາກຊ່ອງຂອງແຂວງຈຳປາສັກ. ມີໝອກໜາເນາະ ແລ້ວກໍມີການຈັບໂຕເປັນນ້ຳກ້ອນຢູ່ເທິງໃບກາເຟ, ເຮັດໃຫ້ກາເຟນີ້ຖືກແຊ່ແຂງ ແລ້ວກໍຢືນຕົ້ນຕາຍຄ່ອນຂ້າງທີ່ຈະຫຼາຍ, ເຊິ່ງວ່າເປັນຂ່າວໃນຕອນນີ້. ເຖິງຕົ້ນກາເຟຈະມັກອາກາດທີ່ໜາວເຢັນກໍຕາມ, ແຕ່ວ່າການໜາວຈັດແບບທີ່ເປັນຢູ່ໃນປັດຈຸບັນ ກໍຄືສົ່ງຜົນເສຍຕໍ່ຕົ້ນກາເຟໄດ້ເຕັມໆ. ບວກກັບວ່າພື້ນທີ່ຂອງເມືອງປາກຊ່ອງ ຫຼືວ່າເຂດພູພຽງບໍລິເວນນີ້ ມັນຄ່ອນຂ້າງທີ່ຈະເປັນພື້ນທີ່ທີ່ຮາບສູງເນາະ, ເອີ້ນວ່າພູພຽງ, ເຊິ່ງວ່າຄວາມສູງສະເລ່ຍໃສ່ກັບໜ້ານ້ຳທະເລກໍຄືຢູ່ທີ່ 1,350 ແມັດ. ອັນນີ້ຄືຄວາມສູງຢູ່ທີ່ເມືອງປາກຊ່ອງ ຫຼືວ່າເຂດພູພຽງບໍລິເວນ, ສົ່ງຜົນໃຫ້ອາກາດໜາວຈັດໃນຍາມໜາວ ເຖິງຂັ້ນວ່ານ້ຳຄ້າງມັນກາຍເປັນນ້ຳກ້ອນ ແລ້ວກະແຊ່ໃບກາເຟ. ຕອນນີ້ຊາວກະສິກອນ, ຊາວກະສິກຳຫຼາຍຄອບຄົວໄດ້ສູນເສຍສວນກາເຟໄປເປັນທີ່ຮຽບຮ້ອຍ ແລະ ກໍຕ້ອງມາເລີ່ມຕົ້ນໃນການປູກໃໝ່ ຫຼັງຈາກລະດູໜາວຜ່ານພົ້ນໄປ. ຄືໜ້າເຫັນໃຈເນາະ, ເພາະວ່າຕອນນີ້ພາບກໍຖືກແຊກັນຫຼາຍ, ຕົ້ນກາເຟທີ່ຕາຍທັງຢືນ ເນື່ອງຈາກວ່າອາກາດທີ່ໜາວຈັດ, ເຊິ່ງວ່າຊ່ວງນີ້ຫຼາຍຄົນກໍຕ້ອງໄດ້ລົງທຶນໃໝ່ເນາະ, ກໍຄືປູກໃໝ່. ຄືຕອນນີ້ພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງຈຳປາສັກກໍໄດ້ລົງເຄື່ອນໄຫວ ແລະ ກໍແນະນຳວິທີການປ້ອງກັນພື້ນຖານໃນການຟື້ນຟູຕົ້ນກາເຟອາຣາບິກາເນາະ ທີ່ວ່າໄດ້ຮັບຜົນກະທົບຈາກອາກາດທີ່ໜາວເຢັນ ແລະ ກໍນ້ຳໝອກທີ່ມັນກ້າມ. ພາຍຫຼັງທີ່ເມືອງປາກຊ່ອງ ແຂວງຈຳປາສັກ ເກີດສະພາບອາກາດທີ່ໜາວເຢັນ ແລະ ກໍນ້ຳໝອກກ້າມເປັນນ້ຳແຂງ ເຮັດໃຫ້ຕົ້ນກາເຟຂອງຊາວສວນໄດ້ຮັບຜົນກະທົບເປັນຈຳນວນຫຼາຍ. ຍ້ອນແນວນັ້ນ, ພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງຈຳປາສັກ ຈຶ່ງໄດ້ເຄື່ອນໄຫວແນະນຳຊາວສວນໃນການປ້ອງກັນການເກີດນ້ຳໝອກກ້າມ ໂດຍນຳພາປະຕິບັດຕົວຈິງ ໂດຍໃຊ້ເຟືອງ, ຫຍ້າແຫ້ງ ຫຼືວ່າເປືອກກາເຟ ມາປົກຄຸມບໍລິເວນໂຄນຕົ້ນ ເພື່ອຮັກສາຄວາມອົບອຸ່ນ ແລະ ກະຄວາມຊຸ່ມຊື່ນໃຫ້ດິນ. ສຳລັບເບ້ຍກາເຟນ້ອຍ ແນະນຳໃຫ້ຊາວສວນເນາະ ຫາຜ້າສະແລນ ຫຼືວ່າວັດຖຸມາເຮັດຫຼັງຄາມຸງ ເພື່ອປ້ອງກັນນ້ຳໝອກຕົກໃສ່ໂດຍກົງ ແລະ ແນະນຳໃຫ້ຊາວສວນສີດນ້ຳໃສ່ໃບກາເຟທັນທີໃນຕອນເຊົ້າ ກ່ອນທີ່ແສງແດດຈະສ່ອງຖືກໃບ. ການໃຊ້ນ້ຳລ້າງເກັດນ້ຳກ້ອນອອກຈະຊ່ວຍຫຼຸດຜ່ອນເລື່ອງຂອງໃບທີ່ໄໝ້ຮຸນແຮງ ຈາກການທີ່ຖືກແສງແດດເຜົາຜານເກັດນ້ຳກ້ອນ ແລະ ຊ່ວຍລະລາຍນ້ຳໝອກຢ່າງຊ້າໆ. ນອກນີ້ຍັງໄດ້ແນະນຳ ແລະ ກະນຳພາຊາວສວນສ້າງຄວັນໄຟ ເພື່ອສ້າງຄວາມອົບອຸ່ນ, ເພີ່ມອຸນຫະພູມບໍລິເວນສວນ ແລະ ກະຮົມຄວັນປົກຄຸມສວນກາເຟ, ຊ່ວຍກັກເກັບຄວາມຮ້ອນຈາກໜ້າດິນບໍ່ໃຫ້ລະເຫີຍຂຶ້ນໄວຈົນເກີນໄປ ແລະ ປ້ອງກັນບໍ່ໃຫ້ອຸນຫະພູມຫຼຸດລົງຕ່ຳຈົນຮອດຈຸດແຂງຕົວ. ວັດຖຸທີ່ໃຊ້ ເນັ້ນວັດຖຸທີ່ມີຄວັນຫຼາຍແຕ່ໄຟບໍ່ແຮງ, ຕົວຢ່າງ ພວກແກບເຂົ້າ ຫຼືວ່າເປືອກກາເຟ ເປັນວັດຖຸທີ່ດີທີ່ສຸດ ເພາະວ່າໄໝ້ຊ້າ ແລະ ໃຫ້ຄວັນຫຼາຍ. ຖ້າບໍ່ມີແທ້ໆ ໃຫ້ໃຊ້ເຟືອງ ຫຼືວ່າຫຍ້າແຫ້ງປະສົມກັບຫຍ້າສົດ ຫຼືວ່າຫຍ້າທີ່ຍັງປຽກ ຈະຊ່ວຍໃຫ້ເກີດຄວັນສີຂາວໜາແໜ້ນ ເຊິ່ງໃຊ້ແທນກັນໄດ້. ໃຫ້ຈຸດກອງໄຟໄວ້ຢູ່ທາງທິດເໜືອລົມຂອງສວນ ເພື່ອໃຫ້ລົມພັດຄວັນໄຟລອຍໄປປົກຄຸມສວນກາເຟ. ໄລຍະຫ່າງກໍຄືຄວນຈູດກອງນ້ອຍໆຫຼາຍຈຸດ ຫ່າງກັນປະມານ 10 ຫາ 20 ແມັດ, ບໍ່ຄວນຈູດກອງໃຫຍ່ກອງດຽວ. ເລີ່ມຈູດໃນໄລຍະທີ່ອາກາດໜາວເຢັນສຸດໆ ກໍຄືປະມານ 3 ໂມງກາງຄືນ ຫາ 6 ໂມງເຊົ້າ ຈົນກວ່າຕາເວັນຈະຂຶ້ນ. ເມື່ອຈູດແລ້ວກໍເອົາໃຈໃສ່ເຝົ້າລະວັງບໍ່ໃຫ້ເກີດເປວໄຟລຸກລາມໄປໄໝ້ຕົ້ນກາເຟ ຫຼືວ່າເສດຫຍ້າແຫ້ງໃນສວນ. ຈາກນັ້ນກໍໄດ້ແນະນຳການຟື້ນຟູຕົ້ນກາເຟຫຼັງຈາກທີ່ຖືກນ້ຳໝອກທຳລາຍ. ຫາກຕົ້ນກາເຟຖືກນ້ຳໝອກທຳລາຍ, ຢ່າຟ້າວຕັດງ່າທັນທີ, ໃຫ້ລໍຖ້າຈົນກວ່າອາກາດຈະກັບມາອົບອຸ່ນ ຫຼືວ່າໝົດໄລຍະໜາວ. ການຕັດແຕ່ງໄວເກີນໄປອາດຈະເຮັດໃຫ້ເກີດແຜທີ່ຖືກຕັດຖືກຄວາມເຢັນທຳລາຍຊ້ຳ ແລະ ລາມເຂົ້າລຳຕົ້ນ. ສັງເກດ ແລະ ຕັດແຕ່ງຕົ້ນກາເຟທີ່ເສຍຫາຍເລັກນ້ອຍ, ປ່ອຍໃຫ້ໃບຫຼົ່ນເອງຕາມທຳມະຊາດ, ບໍ່ຕ້ອງຕັດແຕ່ງ. ຕົ້ນກາເຟທີ່ເສຍຫາຍປານກາງ ເຊັ່ນ ປາຍຍອດຕາຍ, ໃຫ້ຕັດສ່ວນທີ່ຕາຍອອກ ໂດຍຕັດລົງມາຫາສ່ວນທີ່ວ່າຍັງຂຽວຢູ່ປະມານ 2 ຫາ 3 ເຊັນ. ຕົ້ນກາເຟທີ່ເສຍຫາຍໜັກ ເຊັ່ນ ຕາຍຮອດລຳຕົ້ນ, ຈຳເປັນຕ້ອງຕັດແຕ່ງເພື່ອໃຫ້ຕົ້ນກາເຟແຕກຍອດໃໝ່. ບຳລຸງຕົ້ນຫຼັງຈາກທີ່ວ່າຕັດແຕ່ງແລ້ວ ໃຫ້ໃສ່ຝຸ່ນຄອກ ຫຼືວ່າຝຸ່ນທີ່ມີທາດໄນໂຕຣເຈນເປັນຫຼັກ ເພື່ອເລັ່ງການແຕກໃບໃໝ່ ແລະກະການຫົດນ້ຳໃຫ້ພຽງພໍສຳລັບສວນທີ່ວ່າມີເງື່ອນໄຂຢູ່ໃກ້ແຫຼ່ງນ້ຳ. ປ້ອງກັນພະຍາດ, ສີດພົ່ນຢາກັນເຊື້ອລາປະເພດທອງແດງຕາມຮອຍແຜ ແລະ ໃບທີ່ເສຍຫາຍ ເພື່ອປ້ອງກັນພະຍາດແຊກຊ້ອນ. ອັນນີ້ຄືເນື້ອໃນຂອງຂ່າວເນາະ ທີ່ພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງຈຳປາສັກ ເພິ່ນລົງແນະນຳປະຊາຊົນໃນເລື່ອງຂອງການປ້ອງກັນເລື່ອງຂອງຜົນກະທົບທີ່ເກີດຈາກນ້ຳໝອກທີ່ເປັນນ້ຳແຂງ ແລະ ກະເລື່ອງຂອງການຕັດແຕ່ງເລື່ອງຂອງການຮັກສາຫຼັງຈາກທີ່ວ່າເກີດຜົນກະທົບເນາະ. ທ່ານໃດທີ່ກຳລັງປະເຊີນກັບບັນຫາເລື່ອງຂອງນ້ຳໝອກ ກໍລອງເອົານຳມາໃຊ້ລອງເບິ່ງເນາະ. ຄຳແນະນຳທີ່ວ່າທາງພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງຈຳປາສັກແນະນຳ ກໍລອງໄປປະຕິບັດລອງເບິ່ງ. ແຕ່ຖ້າວ່າໃຫ້ຂ້າພະເຈົ້າແນະນຳເນາະ ກໍຄິດວ່າແນະນຳໄດ້ຄືກັນເນາະ ກໍຄືມັນອາດຈະໄດ້ຜົນດີກວ່າດ້ວຍຊ້ຳ. ຕົວຢ່າງຄືຕົ້ນກາເຟທີ່ຍັງນ້ອຍເນາະ ສ່ວນໃຫຍ່ຈະເສຍຫາຍຫຼາຍກວ່າຕົ້ນກາເຟທີ່ມັນໃຫຍ່ເນາະ. ກໍຄືຖ້າເຮົາຢາກຫຼີກລ່ຽງຈາກນ້ຳໝອກ ແນ່ນອນເຮົາຊື້ຖົງຢາງມາ ແລ້ວກະເອົາມາຄຸມຕົ້ນກາເຟໄວ້ ຫຼືວ່າເຮົາມີຜ້າແພຫຍັງຕ່າງໆກໍໄດ້ຄືກັນເນາະ. ສາມາດທີ່ຈະນຳຖົງຢາງ ຫຼືວ່າຜ້າແພມາຄຸມເອົາໄວ້ສຳລັບຕົ້ນກາເຟທີ່ວ່າຍັງນ້ອຍ ເພື່ອປ້ອງກັນບໍ່ໃຫ້ນ້ຳໝອກສຳຜັດກັບໃບກາເຟໂດຍກົງ. ໂຕນີ້ຈະໄດ້ຜົນດີ. ສາເຫດທີ່ຄວນໃສ່ຖົງຢາງ ເພາະວ່າຕົ້ນທຶນມັນຖືກກວ່າ. ຖ້າວ່າເຮົາໃສ່ຜ້າ ຫຼືວ່າຜ້າສະແລນນີ້ ກໍຈະເຮັດໃຫ້ຕົ້ນທຶນມັນຄ່ອນຂ້າງທີ່ຈະສູງ ແລະ ກໍຕ້ອງໄດ້ເຮັດຫຼັງຄາອີກ. ແຕ່ຖ້າວ່າເຮົາເອົາຖົງຢາງມາສຸບໃສ່ ໂຕນີ້ຈະປ້ອງກັນນ້ຳໝອກໄດ້ດີເກືອບ 100% ເພາະວ່າໃບກາເຟທີ່ຕາຍສ່ວນໃຫຍ່ມາຈາກການແຊ່ແຂງຈາກນ້ຳໝອກທີ່ກາຍເປັນນ້ຳແຂງເນາະ. ຖ້າວ່ານ້ຳໝອກມັນບໍ່ຖືກໃບກາເຟ ມັນກໍຈະບໍ່ເສຍຫາຍເນາະ. ສະນັ້ນເຮົາເອົາຖົງຢາງມາຄຸມໄວ້ນີ້ ຖືວ່າເປັນສິ່ງທີ່ດີກວ່າ ໄດ້ຜົນດີ ແລະ ກໍລາຄາທີ່ເຮົາຈະຊື້ຖົງຢາງມາກໍບໍ່ໄດ້ສູງຫຼາຍ. ຖ້າວ່າເຮົາຈະເຮັດຫຼັງຄາມຸງຜ້າສະແລນນີ້ ແນ່ນອນລະ ຕົ້ນທຶນມັນກໍຈະສູງ ແລະ ກໍຄ່ອນຂ້າງທີ່ຈະເຮັດໄດ້ຊ້າ. ແຕ່ຖ້າວ່າເຮົາເອົາຖົງຢາງມາສຸບໃສ່ເນາະ ສຳລັບຕົ້ນກາເຟທີ່ມັນຍັງນ້ອຍ ສາມາດເຮັດໄດ້ເລີຍເນາະ. ພວກຖົງໝື່ນຖົງຫຍັງນີ້ກໍສາມາດທີ່ຈະໃສ່ໄດ້ແລ້ວ. ແລະ ຖ້າຕ້ອງການວິທີທີ່ງ່າຍກວ່ານັ້ນ ແລະ ກໍໄດ້ຜົນຄືກັນ ກໍຄືຕ້ອງໝັ່ນເນາະ ໄປສັ່ນຕົ້ນກາເຟບໍ່ໃຫ້ນ້ຳມັນເກາະຈົນເກີນໄປ. ຄືໃນເວລາກາງຄືນ ໃນຊ່ວງທີ່ນ້ຳໝອກມັນລົງຫຼາຍ ໝັ່ນໄປສັ່ນຕົ້ນກາເຟໃຫ້ນ້ຳມັນບໍ່ເກາະໃນໃບເນາະ ແລ້ວກໍມັນກໍຈະບໍ່ເປັນນ້ຳແຂງເນາະ. ຄັນວ່າເຮົາປ່ອຍໃຫ້ນ້ຳມັນເກາະ ສຸດທ້າຍແລ້ວມັນກໍຈະເປັນນ້ຳແຂງໃນຊ່ວງທີ່ວ່າມັນມີອາກາດເຢັນຫຼາຍເນາະ. ຕົວຢ່າງຄື 3 ໂມງຫາ 6 ໂມງເຊົ້າ ແບບນີ້ກໍຈະມີນ້ຳໝອກຄ່ອນຂ້າງທີ່ຈະລົງຫຼາຍ ແລ້ວກໍຈະກາຍເປັນນ້ຳແຂງເນາະ. ຄັນວ່າເຮົາໝັ່ນໄປສັ່ນ ມັນກໍຈະເຮັດໃຫ້ນ້ຳໝອກບໍ່ເກາະຫຼາຍ ແລ້ວກໍນ້ຳແຂງມັນກໍຈະບໍ່ໜາຈົນເກີນໄປ. ບັດນີ້ເຮົາມາສ່ອງເບິ່ງລາຄາກາເຟໃນຕະຫຼາດໂລກໃນຕອນນີ້ເນາະ. ສະພາບການຂອງລາຄາໃນປັດຈຸບັນ ລາຄາກາເຟສາຍພັນຫຼັກໃນຕະຫຼາດທີ່ວ່າຊື້ຂາຍກັນລ່ວງໜ້າ ມີທ່າອ່ຽງດັ່ງນີ້. ໂຕທີໜຶ່ງກໍຄືກາເຟອາຣາບິກາເນາະ ຍັງຄົງຮັກສາລະດັບລາຄາທີ່ສູງ ຍ້ອນຄວາມຕ້ອງການໃນຕະຫຼາດກາເຟພິເສດຄ່ອນຂ້າງທີ່ຈະເພີ່ມຂຶ້ນ ແລະ ກໍຕໍ່ມາກໍຈະເປັນສາຍພັນໂຣບັສຕາ ກໍຄືມີລາຄາທີ່ພຸ່ງສູງຂຶ້ນເປັນປະຫວັດການໃນຊ່ວງປີ 2025 ຫາ 2026 ເນື່ອງຈາກວ່າຂາດແຄນຜົນຜະລິດໃນປະເທດຜູ້ຜະລິດຫຼັກ ເຊັ່ນ ປະເທດຫວຽດນາມ ແລະ ປະເທດບຣາຊິລ. ອັນນີ້ກໍຄືຜູ້ສົ່ງອອກກາເຟຫຼັກໆຂອງໂລກ ກໍຄືຫວຽດນາມ ແລະ ກໍບຣາຊິລ. ແຕ່ວ່າມາປີນີ້ເນາະ ກໍຄືສອງປະເທດນີ້ເຂົາເຈົ້າສົ່ງອອກໜ້ອຍ ເນື່ອງຈາກບັນຫາພາຍໃນໃນເລື່ອງຂອງການປູກຝັງ ກໍຄ້າຍໆກັບບ້ານເຮົານີ້ລະ ທີ່ວ່າເຂົາເຈົ້າມີບັນຫາໃນເລື່ອງຂອງການສົ່ງອອກ ກໍເລີຍວ່າເຮັດໃຫ້ລາຄາຂອງໂຣບັສຕາຄ່ອນຂ້າງທີ່ຈະສູງຂຶ້ນ. ປັດໄຈຫຼັກທີ່ສົ່ງຜົນກະທົບຕໍ່ກັບລາຄາຂອງສິນຄ້າ ໂຕທຳອິດກໍຄືປາກົດການທຳມະຊາດ, ສະພາບອາກາດທີ່ແຫ້ງແລ້ງຜິດປົກກະຕິໃນເອເຊຍຕາເວັນອອກສຽງໃຕ້ ແລະ ໄພໜາວໃນປະເທດບຣາຊິລ ສົ່ງຜົນໃຫ້ຜົນຜະລິດກາເຟທົ່ວໂລກຫຼຸດລົງ ແລະ ໂຕຕໍ່ມາກໍຄືກົດລະບຽບໃໝ່ຂອງ EU ກໍຄືກົດລະບຽບວ່າດ້ວຍການຫ້າມນຳເຂົ້າສິນຄ້າທີ່ມາຈາກການທຳລາຍປ່າໄມ້ຂອງສະຫະພາບຢູໂຣບ ເຮັດໃຫ້ຕົ້ນທຶນການຈັດການ ແລະ ກະເລື່ອງຂອງການກວດກາເພີ່ມຂຶ້ນ, ສົ່ງຜົນໃຫ້ລາຄາຂາຍຍ່ອຍເນາະ, ສົ່ງຜົນໃຫ້ລາຄາຂາຍຍ່ອຍນີ້ສູງຂຶ້ນ ແລະ ຕໍ່ມາກໍຄືບັນຫາເລື່ອງຂອງໂລຈິສຕິກ ຫຼືວ່າການຂົນສົ່ງທາງເຮືອທີ່ວ່າຍັງຜັນຜວນ ແລະ ກະບັນຫາເລື່ອງຂອງຄວາມບໍ່ສະຫງົບໃນບາງເສັ້ນທາງເດີນເຮືອສາກົນ ເຮັດໃຫ້ຕົ້ນທຶນການສົ່ງອອກມັນເພີ່ມຂຶ້ນ. ສະຫຼຸບກໍຄືໃນປີ 2026 ນີ້ ລາຄາກາເຟຍັງຄົງຢູ່ໃນຂາຂຶ້ນ, ແຕ່ວ່າຜູ້ປະກອບການຊາວສວນກາເຟກໍຕ້ອງລະມັດລະວັງເລື່ອງຂອງຕົ້ນທຶນ, ບໍ່ວ່າຈະເປັນພວກປຸ໋ຍ, ບໍ່ວ່າຈະເປັນແຮງງານ ແລະ ກະຄ່າຂົນສົ່ງທີ່ເພີ່ມຂຶ້ນເຊັ່ນດຽວກັນເນາະ. ອັນນີ້ກໍຄືເລື່ອງລາວຂອງກາເຟທີ່ວ່າປີນີ້ຄ່ອນຂ້າງທີ່ຈະໄດ້ຜົນຜະລິດດີ, ແຕ່ກະມີໄພຄຸກຄາມຈາກອາກາດທີ່ໜາວເຢັນ, ໂດຍສະເພາະໃນພື້ນທີ່ຂອງພູພຽງບໍລະເວນ ຫຼືວ່າເຂດປາກຊ່ອງຂອງແຂວງຈຳປາສັກນັ້ນເອງ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.